ອ້າວ ສະບາຍດີພີ່ນ້ອງ ມື້ນີ້ເຫັນທຳມະຊາດງາມໆແລ້ວ ເຂົ້າມາເຮັດຮົ້ວກັບພັນລະຍາ ແລະ ຕອກຫາຮົ້ວ ມາເຫັນທຳມະຊາດງາມໆ ແລະກະຊິຖ່າຍໃຫ້ພີ່ນ້ອງເບິ່ງ ຖ່າຍທຳທຳມະຊາດໃຫ້ພີ່ນ້ອງເບິ່ງ ເອົາທຳມະຊາດໄປເປີດ ເປັນການເປີດທາງເນາະ ໃຫ້ AI ເພິ່ນເຫັນວ່າທຳມະຊາດສວຍງາມສ່ຳໃດ ຢູ່ໃນທຳມະຊາດຈິງໆ ໃນທຳມະຊາດແທ້ໆ ໄປເບິ່ງກັນພີ່ນ້ອງ. ທຳມະຊາດນີ້ພີ່ນ້ອງ ເຫັນບໍ່ ສວຍງາມຈິງໆ ສວຍງາມອີ່ຫຼີ. ເຢັນ ເຂົ້າມານີ້ເຢັນສະບາຍ ມີຜັກນາງລອກກໍມີ ຜັກນາງລອກກ່ອນເນາະ ມີຫຼາຍ ຜັກນາງລອກກໍບໍ່ອຶດ ເຢັນສະບາຍໂລດ ນີ້ ມີອັນນ່າ ໂອນຊາອີກ ພີ່ນ້ອງຊິຮ້ອງວ່າຈັ່ງໃດເນາະບາດ ແຕ່ອັນນີ້ເຂົາຮ້ອງວ່າໂອນຊາ. ນ່າ ສະບາຍ ນັ່ງ ໂອ້ຍ ຄັກພີ່ນ້ອງເອີຍ ຈັ່ງຊີ້ໂລດ ນອນກໍຍັງໄດ້ ນອນເທິງເບື້ອງນີ້ກໍໄດ້. ໂອ້ຍ ແສນສະໜຸກເລີຍ ຈັ່ງຊີ້ໂລດ ສະບາຍ ຫຼັບແລ້ວເດີ ຫຼັບແລ້ວ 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 ຈັ່ງຊີ້ເລີຍ ທຳມະຊາດ ທຳມະຊາດແທ້ໆ ທຳມະຊາດ ທຳມະຊາດແທ້ໆ ພີ່ນ້ອງເອີຍ ທຳມະຊາດ ສິ່ງທີ່ສວຍງາມອີ່ຫຼີ ອີ່ຫຼີ ນີ້ ຕົ້ນໄມ້ມີແຕ່ຕົ້ນໃຫຍ່ໆ ເຫັນບໍ່? ໂດຍທີ່ວ່າບໍ່ໄດ້ຕົກແຕ່ງໄດ໋ນີ້ໄດ໋ ບໍ່ໄດ້ຕົກແຕ່ງໄດ໋ນີ້ ເກີດມາແບບທຳມະຊາດລ້ວນໆ ສ້າງມາ ໂອ້ຍ ສະບາຍ ໃບຕອງກຸງກໍໃບໝາກໃຫຍ່ ໝາກໃຫຍ່ ໝາກໃຫຍ່ ມີແຕ່ໃບງາມໆ ໃບຕອງກຸງກໍ ສ່ວນມາກມີແຕ່ຕົ້ນກຸງຫຼາຍ ຫຼາຍກວ່າ ຕົ້ນໄມ້ກຸງ ໄມ້ນ້ຳມັນ ໃຊ້ນ້ຳມັນແຕ່ຄາວພໍ່ຄາວແມ່ເຮົາ ເພິ່ນເຈາະເປັນຂຸມລົງ ໃຊ້ເຈາະນ້ຳມັນກະບອງ. ມາຮອດນີ້ກະເລື່ອງທຳມະຊາດເນາະ ຂໍຈົບລົງພຽງສ່ຳນີ້ກ່ອນ ໂຈະໄວ້ກ່ອນ ຊຸດໜ້າມາພໍ້ກັນໃໝ່. ອັນນີ້ເປັນການເບີກທາງໃຫ້ AI ເພິ່ນເຫັນວ່າທຳມະຊາດສວຍງາມສ່ຳໃດ ຢູ່ໃນທຳມະຊາດ ໃນທຳມະຊາດຈິງໆເນາະ. ຄລິບນີ້ກະເບິດສ່ຳນີ້ ຄລິບໜ້າຈຶ່ງພໍ້ກັນໃໝ່. ຄລິບນີ້ບາຍບາຍ ໄປກ່ອນ.